ຄັບ ສະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງຕຽງທອງອຳໃດກະໄດ້ພີ່ນ້ອງ. ມື້ນີ້ເຮົາມາພົບກັບຫົວໜ້າເຜົ່າຜູ້ໜຶ່ງພີ່ນ້ອງ ຢູ່ບ້ານລຶກລັບແຫ່ງໜຶ່ງ. ມື້ນີ້ເຮົາຂຶ້ນມາເຮືອນເພິ່ນລຽບຮ້ອຍເນາະພີ່ນ້ອງເນາະ. ບໍ່ ຢາກຖາມນະ ກ່ຽວກັບການເຮັດຮີດນີ້ນະ, ກ່ອນເຮົາຊິກິນເຂົ້າໃໝ່ນີ້ ເປັນຫຍັງເຮົາຈຶ່ງເຮັດຮີດບໍ່? ອັນນີ້ຄືລຸງຂ້ອຍເອງເດີ. ຮີດເນາະ ແຕ່ວ່າຫັ້ນເນາະ ປຸມໂປະປຸມໂປ ເພິ່ນພາເຮັດ ແຕ່ຈັກຕັ້ງແຕ່ບັນພຸ້ນລະ ສືບຕໍ່ທອດມາ ມັນກະເປັນຕາຕໍ່ຈຳລູກຈຳຫຼານ ແລ້ວກະເຮັດເພື່ອວ່າຮັກສາຮີດຄອງປະເພນີຊົນເຜົ່ານະ. ຊົນເຜົ່າບຣູເຮົາໄດ້ບໍ່? ເອີ ຊົນເຜົ່າ. ແລ້ວກະເຮົາເຮັດນີ້ຕ້ອງ ເຮົາຈະກິນເຂົ້າໃໝ່ຕ້ອງເຮັດຮີດກ່ອນ. ເຮັດຮີດກ່ອນ. ເຮັດກ່ອນ ຕ້ອງຂອບເພິ່ນກ່ອນ ຂອບເພິ່ນ ຮັກສາກ່ອນ. ໂອ້ ຮັກສາຄືປູ່ຍ່າຕາຍາຍເຮົາ ຕາຍາຍເພິ່ນກິນກ່ອນ ແຕ່ເຮົາໄດ້ກິນເນາະ ເຮົາໄດ້ກິນນຳຫຼັງ. ເຈົ້າ ເຈົ້າ. ເອີ ໄດ້ເຮັດເພິ່ນແລ້ວ ຂອບຮັກສາເພິ່ນແລ້ວ. ຄັນຖ້າເຮົາກິນກ່ອນນີ້ ມັນເປັນແນວໃດ? ມັນຊິເປັນຫຍັງເກີດຂຶ້ນ? ກິນກ່ອນເພິ່ນກະ ຄືເພິ່ນເວົ້າ ຄືວ່າຫັ້ນເນາະ ເພິ່ນວ່າບໍ່ໄດ້ ເພິ່ນຮ້າຍ ຮ້າຍເນາະ ກະເຮັດເຮົາເປັນເຈັບເປັນໄຂ້ ເປັນເຈັບເປັນໄຂ້ ຢູ່ເຢັນບໍ່ເປັນສຸກ ວ່າຊັ້ນຊະເນາະ. ເອີ ນັ້ນແຫຼະ. ເຈົ້າ. ໂອ້ ຈັ່ງໄດ້ສືບທອດມາ ເຮັດປະບໍ່ໄດ້ ແຕ່ປູ່ຍ່າຕາຍາຍ ແຕ່ພໍ່ແຕ່ແມ່ພາເຮັດ. ແລ້ວຢາກຖາມວ່າແຕ່ກີ້ແຕ່ກ່ອນນະ ຍ້ອນອະດີດໄປອີກປະມານສັກ ປະມານ 40-50 ປີ ຫຼືວ່າ ປຸ້ນ 70-80 ປີນີ້ ເພິ່ນວ່າປູກເຂົ້າຟອກເຂົ້າໂພດ ຫຼືວ່າໝາກສະຫຼອກໝາກສາລີນີ້ ຕ້ອງໄດ້ຈ້ຳຄືກັນບໍ່? ໄດ້ຈ້ຳໝົດ ໄດ້ຈ້ຳໝົດເນາະ. ຄັນວ່າເຮົາເຮັດໄຮ່ເຮັດສວນເນາະ ປູກຍາມນັ້ນແຫຼະ ຮອດຂວບມັນເດືອນ 9 ເນາະ 9 ເດືອນ 10 ເຮົາຈະເຂົ້າໄຮ່ນີ້ ຕ້ອງເຮົາເອົາໝາກໂພດຈ້ຳຮີດກ່ອນ ເຮັດຂອບເພິ່ນກ່ອນ ຈັ່ງກິນ ນັ້ນນະ. ເຂົ້າໄຮ່ຄືກັນ ຫັ້ນນັ້ນເຂົ້າໄຮ່ ຕັ້ງແຕ່ເຂົ້າໄຮ່ມາເຮັດຮີດ ດຽວນີ້ບໍ່ມີໄຮ່ແລ້ວ ຕ້ອງຍ້ອນໄປເຮັດເອົາເຂົ້ານາອີກ. ໂອ້ ມາເຮັດນີ້ນະ. ເຈົ້າ ເຈົ້າ. ເອີ ຊິຖາມເລື່ອງອັນນີ້ ມັນສຳປະຫຼັງນີ້ບໍ່ຕ້ອງຈ້ຳເນາະ ມັນບໍ່ກ່ຽວໂຕນີ້ ບໍ່ກ່ຽວ ອັນນີ້ມັນອອກທັນສະໄໝ ເອີ ບໍ່ກ່ຽວໂຕນີ້ ບໍ່ກ່ຽວ ອັນນີ້ເຮັດໄດ້ເລີຍ ຂາຍໄດ້ເລີຍໂຕນີ້ເນາະ ໄດ້ໂຕນີ້ ບໍ່ຕ້ອງກ່ຽວອີກກັບປູ່ຍ່າຕາຍາຍ ມີແຕ່ເຮັດ ມີແຕ່ວ່າເຂົ້າໄຮ່ເນາະ ແລ້ວກະເຂົ້າໂພດ ເຂົ້າໂພດ ເຂົ້າປູກ ຕອນເດືອນ 6. ອໍ ເອີ ເຮົາບໍ່ໄດ້ ເຮົາຈະກິນນະ ເຮົາຕ້ອງຂອບເພິ່ນກ່ອນ ຕ້ອງ ຈ້ຳ. ໂດຍ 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 ໂດຍ. ແລະຢາກຖາມວ່າ ມັນມີອີກອັນໜຶ່ງນະ ເວລາເຮົາກ່ຽວເຂົ້າກ່ຽວນ້ຳແລ້ວໝົດແລ້ວ ເຂົາເອີ້ນວ່າແມ່ເຂົ້າ ແມ່ເຂົ້ານະ ເປັນຫຍັງເວລາເຮົາເອົາມາແລ້ວ ແຕ່ກີ້ເຮົາຫາບມາເນາະ ແລ້ວບໍ່ໄດ້ເວົ້ານຳຜູ້ໃດຜູ້ໜຶ່ງນະ ເຮົາໄປເລີຍນະ ໝາຍວ່າຜູ້ໃດຖາມເຮົາກໍບໍ່ສົນໃຈນະ ມັນເປັນຫຍັງອັນນີ້ນະ ສາເຫດຫຍັງ? ເປັນນີ້ກໍຫັ້ນເນາະ ເພາະຫັ້ນເຂົາວ່າແມ່ເຂົ້າ ເຮົາເອົາເມືອແມ່ເຂົ້ານີ້ ຄົນມັນ ເຂົາຖາມເຮົາກໍບໍ່ປາກນຳເຂົາ ເຮົາຢ້ານແມ່ເຂົ້າໜີ. ໂອ້ ເປັນນັ້ນນະ ສາເຫດເທົ່ານັ້ນ ສາເຫດເທົ່ານັ້ນ ເອີ ບໍ່ໄດ້ມີຫຍັງເນາະ ບໍ່ມີຫຍັງ ເອີ ຄືເອົາແມ່ເຂົ້າເອົາເມືອເຮືອນເມືອຊານ ເຂົ້າເລົ້າເຂົ້າເຫຍ້ຽນັ້ນນະ. ໂອ້ ເອີ ເປັນນັ້ນນະ. ໂດຍ ແລະມີອີກອັນໜຶ່ງຊິຖາມວ່າ ເປັນຫຍັງທຸກໆປີນະ ກ່ອນທີ່ຈະຮອດມື້ອອກໃໝ່ສາມຄ່ຳຫັ້ນນະ ເປັນຫຍັງເຮົາຈຶ່ງເຮັດຮີດຄ້າຍໆຄືຊົນເຜົ່າຜູ້ໄທ? ລະຫວ່າງຊົນເຜົ່າຜູ້ໄທກັບຊົນເຜົ່າບຣູນີ້ ມີສາຍສຳພັນແບບໃດ ຈຶ່ງວ່າເຮັດຄືກັນ? ມັນກໍມີແຫຼະ ເຮົາເຮັດ ເຮົາກໍເຄີຍເຮັດແຕ່ປູ່ແຕ່ຍ່ານະ ໃກ້ຊິຈົກ ກິນເຂົ້າໃນເລົ້າເນາະ ເຮົາເອົາມາເນາະ ທີ່ວ່າເຮົາຄົນມາ ຄົນມາແລ້ວ ເຂົ້າເຮົາຊິກິນແຕ່ເດືອນ 12 ເນາະ ຈະຮອດເດືອນ 3 ນັ້ນ ເຂົ້າໂຕນັ້ນເຮົາໄວ້ໃນແຈ. ໂອ້ ແຕ່ເຂົ້າຕັ້ງພີ້ເຮົາບໍ່ຈົກບໍ່ໄດ້. ໂດຍ ມັນຮອດເດືອນ 3 ແລ້ວເຮົາຕ້ອງຂອບເພິ່ນ ຂອບອັນນັ້ນ ແບບວ່າແມ່ເຂົ້ານັ້ນນະ ທີ່ຢູ່ໃນເລົ້ານັ້ນ ຂໍເພິ່ນຈົກແລະໄດ້ກິນແລະ ມັນກອງໃຫຍ່ນັ້ນ. ໂດຍ ເອີ ເປັນແນວນັ້ນ ເພິ່ນພາເຮັດພາທຳນັ້ນ ແຕ່ພຸ້ນລະ ແຕ່ປູ່ແຕ່ຍ່າພຸ້ນລະ. ຄຳເຮັດບໍ່ໄດ້ ມີໄກ່ມີສັງ ກິນເຫຼົ້າກິນຢາ ແລ້ວກໍວ່າຫັ້ນເຂົາວ່າຄຶກຄື້ນ ເຂົາເຮັດແນວນີ້ນັ້ນ ເປີດປະຕູເລົ້າ ເອີ ເປີດປະຕູເລົ້າ ເອີ ໄດ້ກິນໄດ້ຂ້າໝູຂ້າສັງ ເຊີນເອື້ອຍນ້ອງມາໝູ່ຄູ່ມາກິນແລ້ວນີ້ ຄຳຄູນຍູນຍໍ. ເອີ ຖືວ່າຄຳຄູນຍູນຍໍມັນນະ. ຄັນສະຫຼຸບງ່າຍໆ ຄືວ່າເປັນປີໃໝ່ຊົນເຜົ່າບຣູເຮົາ. ຄືກັນກັບຢູ່ຫວຽດ ຢູ່ຫວຽດຢູ່ຈີນ ເຂົາວ່າກິນເຕດເນາະ. ເອີ ຢູ່ພຸ້ນເຂົາເອີ້ນກິນກຸດຈີນ. ແຕ່ວ່າທາງລາວເຮົາກໍວ່າເປັນ ເວົ້າງ່າຍໆ ຄືປີໃໝ່ລາວຊະເຮົາ ບໍ່ແມ່ນປີໃໝ່ລາວ ປີໃໝ່ຊົນເຜົ່າບຣູເຮົາ. ແຕ່ວ່າຄຳຄູນຍູນຍໍເນາະ. ອ້າວ ໂອ້ ໂດຍ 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 ເອົາ ຖືວ່າຮີດຂອງບຣູເຮົານີ້ມີຫຍັງແດ່ທີ່ຜ່ານມາ ທີ່ວ່າ ກິນດ້ອງກິນແກ້ວບໍ່ ຮອດຍາມນັ້ນຍາມນີ້ມີຫຍັງແດ່ນີ້ນະ? ຢາກຖາມແບບລວມໆຊື່ໆດອກ ບໍ່ເອົາຫຍັງຫຼາຍດອກນີ້ ຄ່າວ ໆ. ກິນດ້ອງກິນແກ້ວກໍ ມັນກໍມີສັງ ມີກໍເຮັດຮີດປະເພນີແຫຼະ ຄືຊົນເຜົ່າແຫຼະ ມີ ຄັນວ່າຮີດກິນງົວກໍກິນງົວ ຮີດກິນຄວາຍກໍກິນຄວາຍ. ອໍ ເປັນນັ້ນນະ ເປັນນັ້ນເນາະ. ສະເພາະຮີດເຮົາເດ້ຊະ ມີຫຍັງແດ່? ຮີດເຮົາກໍມີແຕ່ວ່າຮອດແລ້ວວ່າ ຄັນເຂົາມາຂໍລູກຂໍເຕົ້າ ເຂົາມາຂໍກໍມີ ແຕ່ວ່າຫັ້ນນັ້ນ ໝູນັ້ນມັນ ເຮົາກິນປານຊົ່ວຄາວ. ໂອ້ ນະ ກິນປານຊົ່ວຄາວ ຄັນວ່າເຫິງບໍ່ໄດ້ ບໍ່ໄດ້ເນາະ ເປັນນັ້ນນະ. ດຳເດືອນນີ້ກໍໄດ້ ທາງການນັ້ນບໍ່ໄດ້. ໂດຍ ໄປກິນ ຄັນວ່ານະ ກິນງົວເປັນໂຕແລ້ວລະ. ເປັນນັ້ນ. ໂອ້ ອັນນີ້ຄືວ່າສ່ຳນີ້ເນາະ ກໍບໍ່ໄດ້ມີຫຍັງຫຼາຍເນາະ. ສະນັ້ນກໍທາງທີມງານເຮົາກໍຂໍຂອບໃຈທາງພໍ່ລຸງໃຫຍ່ເນາະ ພີ່ນ້ອງເນາະ. ອັນນີ້ເພິ່ນໃຫ້ຂໍ້ມູນຄ່າວໆ ຫຼືວ່າເພິ່ນເປັນຫົວໜ້າເຜົ່າພຸ້ນແຫຼະ ເຜົ່າສະເພາະນຳບ້ານນີ້ແຫຼະ ບ້ານລຶກລັບເດ້ພີ່ນ້ອງ ບ່ອນອື່ນກໍບໍ່ຮູ້ຄືກັນພີ່ນ້ອງ. ເອົາ ຈັ່ງໃດກໍທັງ FC ເຮົາເດີ ທັງຝັ່ງລາວ ຝັ່ງໄທ ທັງສະຫະລັດອາເມລິກາ ຕິດຕາມຊ່ອງຕຽງທອງອັນໃດກໍໄດ້ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັບທາງທີມງານຂອງພວກເຮົາ. ຂໍຂອບໃຈ ເອົາ ຂອບໃຈເດີ ຂອບໃຈ ຂອບໃຈ.